ຜົວຂອງນ້ອງນະບໍ່ເຮັດບໍ່ຫາຫຍັງບໍ່ດຽວນີ້ນະ? ບໍ່ ມີແຕ່ນອນ ມີແຕ່ນອນກິນ ຖ້າແຕ່ເຮົານີ້ຫາກິນໃຫ້ກິນ. ຄັນມັນໄດ້ກິນແລ້ວມັນໄປຢູ່ບໍ່? ມັນໄດ້ກິນແລ້ວ ມັນລາວກ່ອນເວັດຂາຍແລ້ວມັນກິນທໍ່. ອໍ. ແຕ່ເງິນຫັ້ນເຮົາບໍ່ໄດ້ເຫັນດອກ ເງິນລາວນະ. ມີແຕ່ມາຂໍເມຍຢ່າງດຽວ. ແມ່ນ ວ່ານີ້ກໍຂໍ. ຄັນຂໍນີ້ໄດ້ໃຫ້ຕະຫຼອດບໍ່? ໃຫ້ຕະຫຼອດ ຄັນບໍ່ໃຫ້ ຖ້າເກີດບໍ່ໃຫ້ເດ້ ດ່າພໍ່ດ່າແມ່ເຮົາ. ດ່າເນາະ ສະມາຕິ. ໂດຍ ນ້ອງຄິດວ່າຊິຢູ່ນຳກັນໄປຮອດມື້ໃດ? ເຮົາກໍບໍ່ຈັກວ່າຊິຢູ່ຫັ້ນນຳກັນມື້ໃດ ເຮົາກໍຄູ່ມື້ຢາກເມືອ. ທຸກຢູ່ບໍ່? ທຸກໃຈຢູ່ບໍ່ຄູ່ມື້ນີ້? ບາງເທື່ອກໍກິນເຂົ້າໄຫ້ຜູ້ດຽວ ກາງຄືນກໍໄຫ້ຜູ້ດຽວ ຄຶດຜູ້ດຽວ ບອກໃຫ້ຜົວໄປໃສເຂົາກໍບໍ່ໄປ ມີແຕ່ເຂົາສັ່ງໃຫ້ເຮົານີ້ ມຶງໄປເອງມຶງ ເຂົາວ່າ. ເອີ ໃຫ້ໄປເອງໜີໂລດ. ຄັນເຮົາບອກວ່າໄປນະ ໄປຫາເງິນ ມຶງຢາກໄດ້ມຶງກໍຫາເອງມຶງ. ກູມັນເປັນຂ້ອຍຫາມຶງເງິນໃຫ້ມຶງໃຊ້. ເອີ ບໍ່ໄດ້ເປັນຂ້ອຍມາຫາເງິນໃຫ້ມຶງໃຊ້. ລູກນີ້ເດ້ຊະ ຄັນຊິຄິດວ່າແນວນັ້ນ. ເປັນແນວໃດຈັ່ງວ່າບໍ່ໄດ້ເຮັດ? ບໍ່ໄດ້ເຮັດແລ້ວ ຜູ້ດຽວເຮັດ ຜົວກໍມັນບໍ່ໄດ້ເຮັດນຳ. ມີແຕ່ເຈົ້າເຮັດ? ບາງເທື່ອກໍປີກາຍນະກໍເອົາໄປຝາກ. ເອີ. ແມ່ຍ່າເອົາໄປຝາກ. ຫາກອອກມາຍັງຄືເກົ່າບໍ່? ອອກມາຍັງຄືເກົ່າ ຕີເຮືອນຕີຊານ ໄລ່ຂ້ອຍໜີ ຂ້ອຍບໍ່ມີທັງເງິນ ບໍ່ມີເງິນຊິຈ້າງເຂົາລົດເມືອ ຢູ່ ໂອ້ ອົດຢູ່. ຄັນແມ່ນມີເງິນນີ້ເຈົ້າຊິເມືອບໍ່? ແຕ່ເກົ່າຂ້ອຍເມືອແລ້ວເທື່ອໜຶ່ງ ແລ້ວເຂົາແມ່ຍ່າເຂົາໄປເອົາ ຂ້ອຍເມືອຮອດຫຼັກ 3 ແລ້ວແມ່ຍ່າເຂົາໄປເອົາ. ເມືອຮອດແຕ່ຫຼັກ 3 ແມ່ຍ່າຕາມເມືອອີກ. ແມ່ຍ່າຕາມມາ. ເປີດພາບມາກໍເຫັນສາມແມ່ລູກເນາະ ຍ່າງຢູ່ໃນຫົນທາງ. ແຕ່ເຮົາກໍເຫັນເຮືອນ ແຕ່ເຮົາກໍເຫັນເຮືອນເຫັນຊານຫັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າດຽວຈັ່ງລົງໄປ ບໍ່ເຫັນເຂົາໃນເຮືອນຫັ້ນແຫຼະ. ເອົາໄປລົມໄປສອບຖາມນ້ອງເພິ່ນນຳກັນເນາະ ວ່າໄປຈັ່ງໃດມາຈັ່ງໃດ ຊີວິດການເປັນຢູ່ຄອບຄົວເປັນໃດ. ລູກກໍກຳລັງເປັນຕາແພງແຫຼະພີ່ນ້ອງເອີຍ ກ້ຽງມາລອຍຢູ່ອີນາງນ້ອຍໆ ແລ້ວກໍດີເນາະ. ແມ່ມັນ ກໍບໍ່ວ່າຫຼາຍໃຈຫ່າງເດີ ຜູ້ໃດເຂົ້າມາເບິ່ງມາຊົມຄລິບນີ້ກໍດີ ຝາກເປັນກຳລັງໃຈໃຫ້ເບິ່ງຄລິບຍາວໆໃຫ້ເດີພີ່ນ້ອງເອີຍ. ເບິ່ງຊີວິດນາງກໍໜ້າສົງສານ ແຕ່ເຮົາເຫັນເຮືອນແລ້ວກໍ ປາດໂທ້ ພີ່ນ້ອງເນາະ ໜັກໜາພໍສົມຄວນ. ໄປ ນ້ອງແພໃຫ້ລູກ. ສອງຄົນ ສະບາຍດີ ສະບາຍດີ ສະບາຍດີນະ ສະບາຍດີເດີ. ໂດຍໆ ສະບາຍດີເດີ. ນີ້ແຫຼະພີ່ນ້ອງເອີຍເນາະ ເຮົາກະ ຜູ້ເຮົາມາແຕ່ຜູ້ເດີພີ່ນ້ອງ ມາແຕ່ທາງນັ້ນເນາະ ມາແຫຼະ. ເຂົ້າກິນກໍບໍ່ມີ. ມາແລ້ວເຮົາວ່າຊິໄປພຸ້ນລະ ພໍດີມາເຈີນ້ອງເພິ່ນເນາະ. ຜົວກໍບໍ່ເປັນຕາ. ຄືວ່າຄັນໄດເງີະບໍ່ ຂ້ອຍຜ່ານມາເຮືອນ ເງີະ ລາວຢ້ານໄກ່ຂຶ້ນຖຽງ ລາວກໍນອນຫັ້ນນະ ລາວບໍ່ໄດ້ໄປທາງໃດ. ເວລາຢາກໄດ້ເງິນກໍມີແຕ່ຂໍນຳເຮົາ. ຂໍນຳເຈົ້າ? ເຈົ້າເອົາແນວໃສມາໃຫ້ບັດ? ເຕັມເລີຍຂ້ອຍ ເຕັມເລີຍ. ບໍ່ເປັນຫຍັງ ດຽວເຮົາກໍໃສ່ເຊັນເຊີເອົາເລີຍນີ້. ເອີ. ຂ້ອຍກໍຂຸດຈິລໍ ຂຸດຈິລໍຂາຍ. ເຊົ້ານີ້ກໍໄປຂຸດຈິລໍໄດ້ 20 ພັນ. ໂທດເດີ ຊື່ຈັ່ງໃດເກາະ? ເຈົ້ານະ? ຂ້ອຍຊື່ນຸ້ຍ. ນຸ້ຍ. ແມ່ນ. ໂອ້ ນ້ອງນຸ້ຍ. ແມ່ນ. ເບິ່ງນີ້ກໍຄືຊິເປັນນ້ອງຢູ່ດອກ ລຸ້ນນ້ອງຢູ່. ອາຍຸຈັກປີແຫຼະນ້ອງນຸ້ຍ? ໄດ້ແລ້ວ ຊິປະມານ 20 20 ນີ້ແຫຼະ ປະມານນັ້ນແຫຼະ. 20 ຫຼືວ່າ 20 ປາຍໜ້ອຍບໍ່ ໄດ້ບໍ່ ຫຼືວ່າ ປະມານ 21 ນີ້ແຫຼະ. ເອີ ລະວັງເດີ ລະວັງເຮັດນາງ. ຊື່ລູກເດ້ ສະ ຊື່ແນວໃດສອງຄົນ? ອັນນີ້ຫັ້ນກາດ ອັນນີ້ຫັ້ນແກ້ວ. ໂອ້ ນ້ອງກາດ ນ້ອງແກ້ວ. ອີນາງກາດ ນາງແກ້ວ ແມ່ຊື່ນຸ້ຍ. ຂ້ອຍກໍຢາກເມືອບ້ານ ບໍ່ມີເງິນ. ມາຢູ່ນີ້ດົນແລ້ວບໍ່? ຂ້ອຍມາຢູ່ພຽງໄດ້ດອກ 10 ປີ 10 ປີ. ເອີ 10 ປາຍປີ. ບໍ່ຮອດນະ 10 ປາຍປີ ປະມານ 10 ປີນີ້ແຫຼະ. ປະມານ 10 ປີ. ມາຢູ່ນຳຜົວເນາະ. ມາຢູ່ນຳຜົວ. ມາຢູ່ນຳຜົວກໍເຮັດໄຮ່. ອັນນັ້ນກໍໄປນອນເຮືອນເຂົາ ໄປຂໍຊ່ອຍເຫຼືອໃນເຮືອນເຂົາ ເຂົາກໍເອົາເງິນໃຫ້ 2-3 ແສນ ໄປຈ້າງເຂົາລົດເມືອ ກໍບໍ່ຮອດເຮືອນຊ້ຳ. ໂທດເດີ ພໍ່ແມ່ນ້ອງກໍຍັງຢູ່ບໍ່? ບໍ່ມີແລ້ວ ເຫຼືອແຕ່ພໍ່. ພໍ່ເຮົາຢູ່ຜູ້ດຽວໃນເຮືອນ. ອໍ ຈະໄດ້ຕິດຕໍ່ກັນຢູ່ບໍ່? ບໍ່ໄດ້ຕິດຕໍ່ ລາວບໍ່ມີໂທລະສັບ. ຫາກບໍ່ໄດ້ເມືອບ້ານນີ້ຈັກປີແລ້ວ? ປີປາຍ ບໍ່ໄດ້ເມືອບ້ານປີປາຍ. ໂອ້ ແຕ່ລະປີນີ້ມາເກີດອີກນີ້ຫັ້ນເມືອ ມາເກີດລູກຢູ່ບ້ານ. ບໍ່ໄດ້ເກີດຢູ່ພີ້ເນາະ? ບໍ່ ເກີດຢູ່ພີ້ກໍບໍ່ມີໃຜເບິ່ງໃຜແຍງ. ເປັນຄົນ ສາລະວັນເດ້ພີ່ນ້ອງເອີຍ. ເມືອງຫຍັງ? ເມືອງເລົ່າງາມ ແຂວງສາລະວັນ. ເມືອງເລົ່າງາມ ແຂວງສາລະວັນພຸ້ນ. ມາໄດ້ຜົວຢູ່ພີ້. ຄືມາໄດ້ໄກແທ້? ພໍ້ກັນຢູ່ກຸງເທບ ຕະບິດກໍພໍ້ກັນຢູ່ກຸງເທບ. ຕອນນັ້ນກໍດີບໍ່? ຕອນນັ້ນຫັ້ນດີ. ເລີ່ມມາຫຼິ້ນໂຕນີ້ນະ ແຕ່ເຫິງແລ້ວບໍ່ຜົວນະ? ໄດ້ພວກສອງຄົນກໍເປັນໄປ. ອັນລູກສອງຄົນນີ້ພໍ່ດຽວກັນເບິດບໍ່? ແມ່ນ. ແຕ່ຕອນໄດ້ຜູ້ທຳອິດນີ້ບໍ່ທັນໄດ້ເປັນຕິ? ເປັນ. ເປັນແຕ່ ເປັນ. ແຕ່ມາແຕ່ກຸງເທບແລ້ວກໍເປັນ. ບາງເທື່ອກໍຢາກໄດ້ເງິນກໍບໍ່ໄດ້ໃຫ້ ກໍຮ້າຍ. ນັ່ງບັງນ້ອງໄວ້. ບັດເຮົາບໍ່ມີເງິນໃຫ້ລາວກໍຮ້າຍ. ນີ້ນັ່ງວ່ານີ້ ນີ້ນັ່ງພີ້ນະ. ປູ່ກໍຍັງບໍ່? ປູ່ກໍຢູ່ຜູ້ດຽວ. ໂອ້ ເປັນຫຍັງຄືຢູ່ຜູ້ດຽວ? ປູ່ເຂົາຢູ່ບ້ານຫັ້ນນະ. ແມ່ນ. ຢູ່ຜູ້ດຽວ ລາວເຖົ້າແລ້ວນະ ລາວໄປໃສບໍ່ເປັນ. ເຮືອນຫຼັງນ້ອຍໆ ຫ່າງໆ ລາວຢູ່ ລາວບໍ່ຢາກຢູ່ນຳລູກນຳເຕົ້າ ມີລູກເຕົ້າກໍລາວບໍ່ຢາກຢູ່ ລາວຢູ່ຜູ້ດຽວ ລາວເຄີຍຢູ່ຜູ້ດຽວ. ແລ້ວຊິພາລູກໄປຫຼິ້ນບໍ່? ເຄີຍມາຫຼິ້ນບໍ່? ແມ່ນ ນີ້ເຮືອນຫຼັງນີ້ ຢູ່ກະໃນ. ຫຼິ້ນເຮືອນດິນນີ້ບໍ່? ແມ່ນ. ຢາກໄປ ຢາກກິນໝາກມ່ວງເຂົາ ຢາກໄປຫາຂອງມ່ວງ. ຮູ້ຈັກກັບເພິ່ນຊະບໍ່? ຮູ້ຈັກ. ເພິ່ນເປັນພີ່ນ້ອງທາງຜົວບໍ່? ກໍຄົນເຮືອນໃກ້ຄຽງກັນ ກໍໄປຫຼິ້ນ. ໂອ້ ຕ້ອງມາຫຼິ້ນນຳນີ້. ແມ່ນ ເຄີຍໄປຫຼິ້ນນຳເຂົາ. ນຶກວ່າເປັນພີ່ນ້ອງທາງຜົວເນາະ. ເຂົາມີອີ່ສັງເຂົາກໍໃຫ້ ເທື່ອເຂົາຫຼິ້ນນຳໂຕ ເຂົາເອົາມາໃຫ້ອັນນັ້ນອັນນີ້. ເຂົາໜ້າຊິສົງສານເນາະ. ລູກກໍມັນຕິດ ແລ້ວກໍມັນຢາກໄປ ຫາຢາກໄປ. ຈັກປີແລ້ວລູກຜູ້ນ້ອຍນະ? ອັນນີ້ປີປາຍ. ຍັງກິນນົມແມ່ຢູ່ບໍ່? ແມ່ນ. ເຂົ້າກໍບໍ່ມີກິນ. ເຂົ້າແມ່ຍ່າໃຫ້. ກິນນຳແມ່ຍ່າ. ແມ່ນ. ໂທດເດີ ແມ່ຍ່າຂອງນ້ອງນະ ເພິ່ນມີລູກຈັກຄົນ? ແປດຄົນ. ຈະມີຄອບຄົວເບິດແລ້ວ. ເພິ່ນກໍຢູ່ຜູ້ດຽວ ລູກເພິ່ນຜູ້ໜຶ່ງຫັ້ນໂຊ ກໍໄປປົວຢູ່ກຸງເທບ ຍັງບໍ່ດີຢູ່. ໂດຍ ຄືສົມມຸດວ່າບ່າວລາວຊິໄປສຳພາດນ້ອງຢູ່ເຮືອນນີ້ ຜົວຊິອະນຸຍາດຢູ່ບໍ່? ບໍ່ ລາວບໍ່ໄດ້ຮ້າຍດອກ. ບໍ່ຮ້າຍເນາະ. ລາວບໍ່ໄດ້ຮ້າຍລາວ. ເພາະວ່າເຮົາກໍຢາກເຫັນໝ່ອງຢູ່ໝ່ອງເຊົາເດ້ ເຮືອນຊານ. ຂໍກັບ ຊັ້ນກໍປານເຮົາມາວ່າຊັ້ນ. ບໍ່ມາກໍລົງພຸ້ນທາງ. ຍັງບໍ່ຜ່ານເນາະ ຊິເຂົ້າບ້ານ. ໂທດເດີ ຜົວນີ້ເຄີຍແບບຮ້າຍ ເຄີຍຕີລູກກັບເມຍຢູ່ບໍ່? ຕີ. ບັດຮ້າຍຕີ ຕີກໍຕົບນີ້ ຕົບຫົວນີ້. ຕີຢູ່ເລື້ອຍໆ ບັດຮ້າຍ. ເອົາສ່ຳນັ້ນບໍ່? ຕົບຫົວຊື່ໆເນາະ. ເຄີຍແບບຕີກັນເລືອດຕົກຢາງອອກຢູ່ບໍ່? ບໍ່ ມີແຕ່ຕົບຫົວ ມີແຕ່ຕີແບບນີ້. ເມື່ອຍຢູ່ບໍ່ຢູ່ນີ້ແຕ່ລະມື້? ຮະ? ເມື່ອຍຢູ່ບໍ່ຄູ່ມື້ນີ້? ຂ້ອຍເມື່ອຍຢູ່ ຂ້ອຍຍ່າງບໍ່ໄດ້. ເມື່ອຍແຕ່ລະມື້ ຢາກໄປກວດກໍບໍ່ມີເງິນ. ອັນນີ້ຂ້ອຍກໍຍັງຖືພາອີກນີ້. ຖືພາບໍ່ນີ້ກໍດີ? ແມ່ນ. ລູກຜູ້ທີສາມຢູ່ໃນທ້ອງ. ແມ່ນ. ຕາຍ ປາດ ແຕ່ບໍ່ຮູ້ວ່າຈັກເດືອນ ບໍ່ໄດ້ໄປກວດ ບໍ່ໄດ້ໄປອີ່ສັງ. ກໍຄືວ່າເອົາແຕ່ລູກແທ້? ກິນຢາຄຸມກໍກິນນະ ມັນຈັກແນວໃດ. ຄຸມບໍ່ໄດ້ບໍ່ ຫຼືວ່າຈັ່ງໃດ? ກິນຢາຄຸມ ກິນມັນຫາກບໍ່ຢູ່. ບໍ່ຢູ່. ຄືຢານີ້ເຮົາກິນຢູ່ເນາະ. ອີກຢ່າງເຮົາໄດ້ລູກໂຕນີ້ກໍເຮົາບໍ່ໄດ້ເປັນເລືອດ. ເຮົາບໍ່ໄດ້ເຄີຍເປັນເລືອດຕັ້ງແຕ່ໄດ້ລູກຄົນທີສອງນີ້ຫັ້ນ. ຜົວນ້ອງນະ ຜົວນ້ອງນຸ້ຍນະ ອາຍຸສ່ຳກັນບໍ່ກັບນ້ອງ? ບໍ່ ລາວເປັນລຸ້ນອ້າຍ. ປະມານຈັກປີ? ໄດ້ປະມານ 25 26. ໂອ້ ຫາກບໍ່ທັນຮອດ 30 ເນາະ. ອັນເຮືອນທີ່ຢູ່ໃນຫັ້ນນະ ເຮັດມານຳກັນບໍ່ ຫຼືວ່າ? ເຮືອນແມ່ຍ່າເຮັດໃຫ້. ອໍ ເຮືອນຍ່າເຮັດໃຫ້. ແຕ່ກ່ອນລາວກໍເປັນຄົນຮັ່ງຄົນມີ ແມ່ຍ່າຂ້ອຍ. ດຽວນີ້ຫັ້ນລາວທຸກລາວຍາກ ຍ້ອນລູກລາວໂຊຫຼາຍ. ລູກກະໂຊ? ໂຊ. ຢູ່ໃນເຮືອນນະບໍ່? ໄປປົວຢູ່ກຸງເທບແລ້ວ. ດຽວນີ້ນະ? ເຂົາໄປປົວຢູ່ກຸງເທບ ແລ້ວກໍເອົາໄປວານຊືນນີ້. ໂອ້ ຍັງປົວຢູ່? ຍັງປົວຢູ່ຕອນນີ້ນະ? ໂດຍ. ເປັນຫຍັງ ລູກເພິ່ນເປັນຫຍັງ? ເປັນປະສາດເສັ້ນ. ໂອ້ ປະສາດເສັ້ນ. ມັນເສັ້ນກະຕົ້ນກະໂຕແລ້ວເດ້. ມັນສັ່ນບໍ່? ມັນສັ່ນໝົດກະຕົ້ນກະໂຕ. ເຂົາເອົາໄປປົວ. ໂດຍ. ເອົາໄປປົວ 3 ປີແລ້ວ ມັນບໍ່ດີຄືເກົ່າ ກິນຢາເທົ່າໃດມັນກໍຄືເກົ່າ. ຍ່າກໍໄປນຳກັນບໍ່ດຽວນີ້? ລາວໄປສົ່ງລາວກໍມາ. ບໍ່ມີໃຜເຝົ້າເຮືອນລາວ ລາວກໍມາ. ເອົາ ຜົວລາວເດ້ຊະ? ລາວບໍ່ມີຜົວ. ມີແຕ່ເອື້ອຍລາວ. ເປັນແມ່ຮ້າງບໍ່ ຫຼືເປັນອັນແມ່ໝ້າຍ? ລາວເປັນຜູ້ສາວ ລາວແມ່ຍ່າຂ້ອຍຫັ້ນບໍ່? ແມ່ນ. ແມ່ຍ່າເຂົາເປັນແມ່ໝ້າຍ. ແມ່ໝ້າຍ. ໄດ້ຫຍັງສູ່ລູກກິນຕອນທ່ຽງນີ້? ເຊົ້ານະໄປຊ່ອນປາ ຊ່ອນປາຊິວ. ເອົາງ່າຍໆຊະ. ຄູ່ມື້ກໍໄປທາງໃດກໍແມ່ຍ່າເອົາໃຫ້. ລູກນີ້ບໍ່ໄດ້ແພງເລີຍບໍ່? ຄັນວ່າໃຫ້ເອົາລູກກໍຈ້າງເທື່ອລະ 10 ເທື່ອລະ 20 ເອົາລູກໃຫ້. ຈັ່ງເອົາໃຫ້. ແມ່ນ. ແທ້ກໍລູກກໍລູກເຈົ້າຂອງ. ລູກກໍລູກເຈົ້າຂອງ ແຕ່ເຂົາບໍ່ຢາກເອົາ ເຂົາມີແຕ່ເງິນ. ຄັນເຮົາຈ້າງເງິນ 10 20 ພັນ ເຂົາເອົາໃຫ້. ກໍເຄີຍຖາມຢູ່ ແພງຢູ່ບໍ່ລູກ? ບໍ່ຈັກວ່າເຂົາຊິແພງຈັກບໍ່ ເຂົາກໍບໍ່ຈັກ. ຄັນເຂົາແພງມັນເຂົາກໍຊື້ອັນນັ້ນນີ້ໃຫ້ລູກກິນ. ນີ້ເຂົາບໍ່ໄດ້ສົນນຳ. ຢ້ານແພງເຈົ້າຂອງຫັ້ນຫຼາຍກວ່າເນາະ. ວ່າແຕ່ເຈົ້າຂອງໄດ້ກິນ. ຄູ່ມື້ນີ້ຫັ້ນ ໄດ້ນົກໄດ້ໜູກິນນີ້ ຢ້ານແຕ່ລູກກິນນຳ. ຄັນລູກຂຶ້ນມາທ່ຽງຫັ້ນ ເຊື່ອງມ້ຽນຂອງກິນ. ຄັນຂ້ອຍຂຶ້ນມາກໍເຊື່ອງມ້ຽນຂອງກິນ. ຄົນແບບນີ້ກໍມີຕິ. ແມ່ນ. ບາງຄົນເຂົາບໍ່ເຊື່ອດອກ ແຕ່ຂ້ອຍຄົນຜູ້ຢູ່ນຳນີ້ ຄັນຢາກກິນອີ່ສັງກໍຫາເອງກັບລູກ ໄປສອນກັບລູກ. ເຈ້ຜູ້ນ້ອຍກໍໄປ ຜູ້ນີ້ກໍສອນນຳແມ່. ມື້ມັນດີຫັ້ນແຫຼະ ເພິ່ນຈັ່ງໄປນຳ ໄປສອນໄປຫາກິນນຳ ຄັນບັນດາເພິ່ນຢາກ. ນ້ອງນຸ້ຍມີພີ່ນ້ອງຈັກຄົນ ພໍ່ແມ່ດຽວກັນ? ຂ້ອຍຫັ້ນນ້ອງຜູ້ດຽວ ກໍແບ່ງຄອບຄົວເອົາຄອບຄົວໝົດແລ້ວ. ໂອ້ ສົມມຸດແນວນີ້ເດີ ສົມມຸດວ່ານ້ອງນີ້ຢູ່ບໍ່ໄດ້ ທົນບໍ່ໄດ້ແນວນີ້ ຢາກໜີຢາກປະນີ້ ກັບເມືອເຮືອນນີ້ ຫາພໍ່ນີ້ ຍັງມີບ່ອນຢູ່ບ່ອນເຊົາຢູ່ບໍ່? ແມ່ນ ມີ. ເຮົາກໍມາຢູ່ນຳພໍ່ຫັ້ນແຫຼະ ພໍ່ເຮົາກໍຢູ່ຜູ້ດຽວ. ເອີ ລາວກໍບໍ່ໃຫ້ມີຄອບຄົວເນາະ. ແມ່ນ. ລາວກໍໃຫ້ມາ ໂທແຕ່ປີນັ້ນນະ ແຕ່ປີກາຍນີ້ວ່າມື້ໃດຊິມາ ເພິ່ນວ່າ ກໍວ່າບໍ່ຮູ້ ວ່າບໍ່ມີເງິນ. ໂທດເດີ ເພິ່ນກະຕົບກະແຕ່ງຈົບເຈືອບໍ່? ບໍ່. ເອີ ບໍ່ໄດ້ຕົບໄດ້ແຕ່ງ. ບໍ່ໄດ້ແຕ່ງ ບໍ່ໄດ້ຂໍ ບໍ່ໄດ້ສັງ. ແຕ່ເຮົາພໍໃຈຢູ່ ເຮົາກໍຢູ່. ເປັນຄວາມພໍໃຈຂອງນ້ອງເນາະ. ແມ່ນ. ຄິດວ່າຊິດີ ຊິເຮັດຊິສ້າງເນາະ. ບາງຄົນເຂົາກໍວ່າ ໂອ້ ຊະນະນ້ອງເອີຍ ເຂົາວ່າ ຢ້ານວ່າລາວປ່ຽນແປງຕໍ່ໜ້າກໍມີ. ຫັ້ນແຫຼະ ເຮົາກໍອົດທໍ່ດຽວນີ້. ອົດມາຈັກປີແຫຼະ? 10 ປີນັ້ນແຫຼະ ອົດມາ. ຍັງບໍ່ປ່ຽນ. ຕັ້ງແຕ່ເອົາກັນມາຕົບຕີຄູ່ມື້ຄູ່ເວັນ. ດຽວນີ້ຫ່າງແນ່ ເລື່ອງຕີອັນມີແຕ່ດ່າ. ໂອ້ ມີແຕ່ດ່າພໍ່ຂ້ອຍຢູ່ບ້ານພຸ້ນແຫຼະ. ດ່າ ບັດດ່າຮອດພໍ່ພຸ້ນ. ແມ່ນ. ຈັກພໍ່ໄປເຮັດຫຍັງໃຫ້? ບໍ່ຈັກ. ມີແຕ່ວ່າບາງເທື່ອເຂົາເວົ້າວ່າ ມຶງຫາເງິນໃສ່ໂລງພໍ່ມຶງເດີ. ອ້າວ. ໃຜຊິໄປຫັນໄປໃກ້ລາວ. ເຂົາໄປຫຼິ້ນຢູ່ ເຂົາບໍ່ຫັນປາກນຳລາວ ເບິ່ງໜ້າຕາກໍຄືໂຈນ. ດຽວນີ້ໃດ ຜົມກໍຍາວບໍ່? ບໍ່ຊິຍາວກໍບໍ່ ໜວດກໍໜວດ ເຄົາກໍເຄົາບໍ່? ໜວດບໍ່ມີ ລາວບໍ່ມີໜວດດອກ. ລາວຄົນສູງ ຄົນສູງ ຄົນໃຫ້ຄົນກິນ. ໜັກໄປກວ່າຫັ້ນນະ ລູກຜູ້ທີສາມນີ້ຢູ່ໃນທ້ອງນີ້ຕອນ ແມ່ນໃຊ່ບໍ່? ໂດຍ. ເປັນຫຍັງເຈົ້າຄືປ່ອຍ? ກໍບໍ່ໄດ້ປ່ອຍດອກ. ກິນຢາຄຸມຢູ່. ກິນຢາຄຸມ ແຕ່ມັນ ຢາເບິດອາຍຸບໍ່? ເຈົ້າຢາກກິນຢາຄຸມຫຍັງມື້ຄືນນັ້ນ? ຈັກຄືກັນ ເຂົາວ່າຢາຄຸມແມ່ລູກອ່ອນ. ເຈົ້າກິນຢາຄຸມແມ່ລູກອ່ອນເດີ. ຢາຄຸມແມ່ລູກອ່ອນ ຢາໂຄງການ. ຢາຄຸມແມ່ລູກອ່ອນ ຢາໂຄງການ. ມັນບໍ່ແຮງບໍ່? ມັນບໍ່ຢູ່ເນາະ. ເຮົາກໍກິນເທົ່ານັ້ນແຫຼະ ແຕ່ລະ ຫຼືບາງທີຈະກິນແບບ ກິນບໍ່ຖືກເດ້. ກິນແຕ່ລະຄືນ. ກິນທຸກຄືນບໍ່? ແມ່ນ. ບໍ່ໄດ້ແບບກິນແບບຫຼົງໆລືມໆນີ້ບໍ່? ບໍ່ ບໍ່ໄດ້ລືມ ຂ້ອຍບໍ່ເຄີຍລືມນະ ກິນ. ເອົາຢາໂຄງການ ໂຄງການເຂົາມີລູກນ້ອຍ ເຈົ້າກິນເດ້ ມັນຊິບໍ່ອັນນັ້ນ. ເອົາແລ້ວ ແບບນີ້ເຮົາຕ້ອງໄປຫາແພດ ໄປປຶກສາແພດແພດໝໍຜູ້ໃດວ່າເປັນຫຍັງກິນຢາແລ້ວຄືຍັງທ້ອງ. ອັນນີ້ຂ້ອຍເມື່ອຍຢູ່ ກະໂຕສັ່ນວ່າຊິນອນ ລູກວ່າ ໄປນຳແມ່ ໄປນຳແມ່ ລູກກະຫາຍເກືອຂີ້ດິນກະໄປ ນັ່ງໄຫ້ໃນທາງຫັ້ນ. ເອີຍ ຍ່າງໄປ ລູກຄົນທີສາມ ຈັກເດືອນເລີຍ? ຍັງບໍ່ຮູ້ວ່າຈັກເດືອນ ບໍ່ໄດ້ໄປກວດ ບໍ່ຈັກວ່າຈັກເດືອນ. ເອີ ແຕ່ເຈົ້າຮູ້ວ່າເຈົ້າທ້ອງບໍ່? ແມ່ນ. ຫາກຜົວໄດ້ຮູ້ຢູ່ບໍ່? ຮູ້ກໍ ຮູ້ກໍແບບນັ້ນ. ຮູ້ມັນກໍບໍ່ສົນໃຈດອກເນາະ. ກໍບໍ່ສົນໃຈ. ຢາກເຮັດແນວໃດກໍເຮັດໂລດແຫຼະເນາະ. ໂອ້ເຈົ້າ. ເອົາແລ້ວ ເວົ້າໄດ້ນີ້ເລີຍ. ແມ່ນ. ບໍ່ແມ່ນກະໂຕເຂົາ ກະໂຕເຮົາ. ເຈົ້າກໍຄິດແບບວ່າຢາກປະອີກບໍ່? ຄິດຢາກປະ ກໍມື້ປະໄດ້ ຄັນວ່າມີເງິນເມືອບ້ານຫັ້ນກໍປະໄດ້. ເຂົາຊິບໍ່ໄປຕາມເມືອອີກບໍ່? ຄັນວ່າຂ້ອຍເມືອຮອດເຮືອນຂ້ອຍ ຂ້ອຍບໍ່ຢ້ານດອກ ເພາະວ່າພໍ່ຂ້ອຍຍັງຢູ່. ແຕ່ເກົ່າພໍ່ເຂົາກໍນຳຕີລາວຢູ່. ຕອນເມືອບ້ານເທົ່ານັ້ນ ພໍ່ເຂົາກໍນຳພັນ. ລູກເຂີຍນະບໍ່? ແມ່ນ. ມັນບໍ່ເປັນຕານະ. ນອນກິນຢູ່ໃນເຮືອນ. ໃຜຊິ ເມືອຜູ້ກໍຍັງເມືອນອນກິນ. ແມ່ນ ຕົວເອງພັດບໍ່ມີເຂົ້າມີນ້ຳກິນ ນອນຢູ່ຊື່ໆ. ໄກບໍ່ເມືອງເຫຼົ່າງາມນີ້? ກໍໄກຫັ້ນນະ. ໄປບໍ່ ຊິເມືອສົ່ງ? ອີ່ຫຼີບໍ່? ອີ່ຫຼີບໍ່? ຂ້ອຍຍັງນົບຢູ່ຄູ່ມື້ຄູ່ເວັນ ຢາກໃຫ້ເຂົາມາສົ່ງ ຢາກໃຫ້ໄດ້ເມືອນອນກາງຄືນ. ເອົ້າ ບໍ່ມີບໍ່ສັກຄົນແບບວ່າ ໂອ້ຍ ຊິໄປສົ່ງມັນໃຫ້ມັນວິດມັນວ່າງຊະ ໃຫ້ມັນພົ້ນຈາກຂຸມນະລົກໂຕນີ້ຊະ ອີ່ຫຍັງແບບນີ້ນະ ບໍ່ມີບໍ່? ແບບຄົນທີ່ສົງສານນ້ອງຫັ້ນນະ. ບໍ່ໄດ້ຕິດນຳໃຜ. ຢ້ານຜົວເຂົາຮ້າຍເດ້. ໃຜກໍບໍ່ໄດ້ວົນວາຍ ຂ້ອຍກໍບໍ່ໄດ້ວົນວາຍນຳໃຜ ມີແຕ່ພຽງຫຼັງນີ້ແຫຼະ ຂ້ອຍໄປຫຼິ້ນນຳເພື່ອນເຂົາ. ແມ່ນ ບາງທີເຂົາກໍບໍ່ຮູ້ເນາະວ່າຊີວິດນ້ອງເປັນແນວໃດກັບຜົວຫັ້ນນະ. ເຂົາບໍ່ຮູ້ ບາງເທື່ອເຮົາເລົ່າເລື່ອງນັ້ນໆນີ້ເຂົາຟັງ ເຂົາກໍຈະອົດກ່ອນວ່າ ຢ້ານວ່າມັນປ່ຽນແປງກໍມີ. ເຮົາກໍອົດ ອົດ. ເຈົ້າກໍລອງເວົ້າຢູ່ບໍ່ວ່າ ຄັນເຈົ້າບໍ່ຍອມປ່ຽນແປງນີ້ ຂ້ອຍຊິໜີເດ້ ບາດນີ້ຂ້ອຍຊິບໍ່ຢູ່ນຳ. ເຂົາແຮ່ງໄລ່ໜີກວ່າໝູ່. ບໍ່ ຂ້ອຍຊິເມືອ ຂ້ອຍຊິບໍ່ຢູ່ນຳ. ໄລ່ໜີແຫຼະ ເພາະວ່າບາງທີກໍຊິຄິດວ່າ ໄລ່ມັນກໍບໍ່ມີທາງໄປ ມັນໄປບໍ່ໄດ້ດອກ ອີ່ຫຍັງປະມານນີ້ນະ. ເງິນກໍບໍ່ມີ. ບາງເທື່ອເຂົາວ່າ ມຶງໜີແຕ່ເຮືອນກູ ວ່າບໍ່ແມ່ນເຮືອນພໍ່ເຮືອນແມ່ ມຶງມາເຮັດຫຍັງເຮັດ ເຂົາວ່າມາຢູ່ເຮືອນພໍ່ເຮືອນແມ່ມຶງນະ ເຂົາກໍເວົ້າຈັ່ງຊີ້ ແຕ່ເຮົາພັດ ພີ່ນ້ອງເຮົາກໍບໍ່ມີ ທາງຄືເງິນເຮົາກໍບໍ່ມີ ເຮົາຊິໜີໃນໃສເປັນ. ຢ່າລືມວ່າສາເຫດທີ່ແບບກ້າໄລ່ກ້າເວົ້າກໍຊິແບບນີ້ບໍ່ຈັກ. ແຕ່ວ່າຄືເຈົ້ານີ້ບໍ່ມີທາງໄປ. ແມ່ນ. ພີ່ນ້ອງກໍບໍ່ມີໄດ້ຕິດຕໍ່ ບາດນີ້ເງິນຄຳກໍບໍ່ມີ ຊິເອົາເງິນໃນໃສໄປຈ້າງລົດເມືອ ຊິຄິດແບບນີ້ກໍຊິກ້າເວົ້າ. ຊິຊື້ຂະໜົມໃຫ້ລູກແຕ່ລະມື້ກໍຍັງພໍແຮງ. ຫຼືບາງທີນີ້ຫຍ້ານີ້ແພງບໍ່? ດີບໍ່ຫຍ້າ? ຍ່າກໍດີກັບລູກກັບຫຼານຢູ່ບໍ່? ດີກໍດີກັບຫຼານນີ້ແຫຼະ. ກັບແມ່ເດ້? ກັບແມ່ກໍດີຄືກັນ ກໍບໍ່ປະໝາດເຂົາ. ເຂົາຂາຍງົວກໍໃຫ້ເທື່ອລະແສນ ກໍບໍ່ຫຼາຍ. ໃຫ້ເຈົ້າຫັ້ນບໍ່? ແມ່ນ ເຂົາໄດ້ຊື້ຂະໜົມໃຫ້ລູກ. ເຂົາກໍມັນຍາກຄອບຄົວເຂົາ. ມັນ ລາວກໍລູກຫຼາຍເດ້. ແມ່ນ. ເຈັດແປດ. ເອົ້າ ກໍຄືນ້ອງເວົ້າແລ້ວວ່າ ໄປປົວລູກຜູ້ໜຶ່ງຢູ່ໄທພຸ້ນ ດຽວນີ້ວ່າຊັ້ນ. ລູກຜູ້ໜຶ່ງຢູ່ໄທ ລາວໂສ້ ລາວໄປປົວ. ທຸກຍ້ອນລູກວ່າຊັ້ນ. ແມ່ນ ອັນນັ້ນກໍດີ ແຖມລູກຜູ້ນີ້ກໍບໍ່ເປັນຕາອີກເນາະ. ລູກກັນສອງສາມຄົນນະ ແມ່ນແຕ່ຄົນບໍ່ເປັນຕາ ຜູ້ຊາຍຫັ້ນ. ມີແຕ່ພວກຫຼິ້ນເບິດ. ແມ່ນ ຍັງວ່າໃຄຜູ້ອ້າຍຫັ້ນໄປເຮັດງານ ຜູ້ອ້າຍຫັ້ນ. ລາວເນາະ. ລາວກໍເວົ້າຫຼາຍບໍ່ໄດ້ນະ ເບິ່ງນີ້ເນາະ ເຂົາບໍ່ຟັງລາວ ເຂົາບໍ່ຢ້ານລາວຊ້ຳບໍ່ຈັກ. ພັກອັນພໍ່ເພິ່ນຍັງບໍ່? ບໍ່. ປູ່ເຈົ້ານະ? ບໍ່ມີ. ເສຍແລ້ວ. ເສຍແລ້ວ. ເຫຼືອແຕ່ຍ່າ ຍ່າແມ່ໝ້າຍ. ເຫຼືອແຕ່ຍ່າ. ໃສ່ເດີ ໃສ່ເດີ. ເອົາບໍ່ອີ່ນາງ ເງິນໄປຊື້ຂະໜົມ ເອົາບໍ່ ລຸງຊິໃຫ້. ຂ້ອຍລົດເສຍ. ນີ້ແຫຼະ ເຮົາພະຍາຍາມແບບ ລຸກຂຶ້ນລຸກລົງ ໃຫ້ເຫັນແຕ່ຫົວ ພີ່ນ້ອງເອີຍ ແມ່ກໍດີ ເພາະວ່າອີ່ນາງອັນນີ້ ໄປໃສ ດຽວຊິເອົາເງິນໃຫ້ໄປຊື້ຂະໜົມນີ້ ເອົາບໍ່ ລຸງຊິເອົາເງິນໃຫ້ຊື້ຂະໜົມ. ເຄີຍໄປຫຼິ້ນ ກໍຢາກໄປຫຼິ້ນ. ສາມແມ່ລູກ ພີ່ນ້ອງເອີຍ. ໂອ້ ກໍຈັກຢູ່ເຮືອນ. ເຂົ້າໄປກ່ອນກັບເອື້ອຍໄດ້ບໍ່? ເຂົ້າໄປກ່ອນກັບເອື້ອຍໄດ້ບໍ່? ນີ້ເດ້. ເຂົາບໍ່ຫານດອກ ຜູ້ດຽວ ເຂົາບໍ່ຄ່ອຍໄປ. ໃສ ເຂົາຂາຍຂະໜົມບໍ່ນີ້? ບໍ່ ເຂົາ ບໍ່ມີ ແຖວນີ້ບໍ່ມີ. ອ່ະ ຄືວ່າເນາະ. ພຸ້ນ ຢູ່ກະລົມພຸ້ນ ຢູ່ບ້ານນະພຸ້ນ. ໃສ? ບ້ານບໍ່ ເຮົາຊິໄປ ຢູ່ກະລົມພຸ້ນ. ຄັນຜູ້ຂ້ອຍຢາກຊື້ກໍຜູ້ຂ້ອຍກໍພຸ້ນ ຕະຫຼາດບໍ່ ຍ່າງລົງຂອງເລາະພຸ້ນອີກ. ຕະຫຼາດພຸ້ນເລີຍນະ ຖ້າຕະຫຼາດມາ ຕະຫຼາດນ້ອຍມາຄູ່ເຊົ້າ. ເຊົ້ານີ້ກໍ 20,000 ພໍດີໝົດເງິນຄ່າກິໂລ. ໄດ້ 20,000. ເຊົ້ານີ້ຄືກິໂລລະ. ເອົ້າ ຝົນຕົກ. ຝົນມາແລ້ວ. ໂອເຄ ເອົາເງິນໃຫ້ນ້ອງດູ ຝົນຕົກເລີຍ ຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ໂອ້ໂຫ ເອົາໃຫ້ 50,000 ນະ ໄປຫາ ມີບໍ່ໃບ 50 ນະ? ມີແຕ່ໃບ 20. ອັນແລ້ວຝົນນີ້ກໍຄືບໍ່ເປັນໃຈແທ້ບາດນີ້ ຝົນບໍ່ໄດ້ຕົກຈັກມື້ແຫຼະນ້ອງນຸ້ຍ. ປະມານສີ່ຫ້າມື້. ເອົາ ເອົາໄປຊື້ຂະໜົມໃຫ້ລູກກິນ. ໄປຊື້ຂະໜົມໃຫ້ລູກ. ໂດຍ. ຝົນກໍຊິມາແລ້ວ. ແລ້ວໃດກໍສູ້ໆ ໂອ້ຍ ຂ້ອຍບໍ່ຄິດຫຼາຍນຳເດ້ ລູກໃນທ້ອງນີ້. ລຳບາກເນາະ ລຳບາກເດ້ ໜັກອົກໜັກໃຈນຳ. ເພາະວ່າສອງຄົນນີ້ກໍຍັງຊິບໍ່ນັ້ນເລີຍເນາະ. ເຈົ້າກໍຄິດແລ້ວບໍ່? ຄິດຫຼາຍບໍ່? ກໍຄິດແລ້ວ ແຕ່ລະມື້ບາງເທື່ອຢາກຂ້າຕົວຕາຍເອງ. ໂອ້ຍ ໄປຄິດແນວນັ້ນເດ້. ແມ່ນ. ຄັນເຈົ້າຂ້າຕົວຕາຍລູກນີ້ເດ້ສະບາຍ ກໍຄິດແບບນັ້ນແຫຼະ ສົມມຸດວ່າຄັນເຮົາຂ້າຕົວຕາຍ ພະລູກເຮົາຊິຢູ່ນຳ ພໍ່ກໍບໍ່ເບິ່ງສະບາຍ ພໍແຮງ ລູກກໍສອງຄົນມັນຍັງນ້ອຍ ອີນາງນີ້ກຳລັງເປັນຕາແພງນີ້ ອີກຕາຍນີ້ ໜ້າກ້ຽງໃບລອຍຢູ່ ບາງຄົນເຂົາກໍແພງແຫຼະ ແຕ່ພໍ່ມັນກໍບໍ່ເຄີຍແພງລູກ ບໍ່ໄດ້ເຄີຍຊື້ລູກ ຊື້ຂະໜົມສັ່ງໃຫ້ລູກກິນ ບໍ່ໄດ້ເຄີຍຊື້ ມີແຕ່ແບບໃສ່ປາກເຈົ້າຂອງ ຄົນບັດນີ້ກໍມີເນາະ ຂ້ອຍກໍເຄີຍເຫັນ ຊົງເສື້ອນີ້ ຊົງເສື້ອເຂົາເອົາໃຫ້ ໄດ້ກິນຂອງດີໆ ຢ້ານແຕ່ລູກເຫັນ ເຂົາຊ່ອຍເຫຼືອ ເຂົາເອົາໃຫ້ ມື້ນັ້ນກໍເຂົາເກັບມາໃຫ້ ຊົງເສື້ອເຂົາ ເຂົາພໍໄດ້ນຸ່ງ ເສື້ອຜ້າກໍບໍ່ມີບໍ່ໃນນີ້ນະ ບໍ່ທັນເຂົາເນາະ ລາວໄປຂຸດຈິຫຼໍກໍໄປນຳບໍ່ສອງຄົນນີ້? ບາງເທື່ອກໍປະແມ່ຍ່າ ຜູ້ໃຫຍ່ນີ້ຕ້ອງໄປບໍ່? ຜູ້ໃຫຍ່ຕ້ອງໄປນຳ ນີ້ແຫຼະ ຂຸດກັບໄທ ໄປ ສ່ຳນັ້ນແຫຼະ ຝົນຕົກແລ້ວ ສູ້ໆ ເປັນກຳລັງໃຈໃຫ້ ໂດຍ ດຽວມື້ໜ້າມື້ໃນຊິເຂົ້າມາຫາ ຊິໄປຫາຢູ່ເຮືອນ ຊິໄປຫາຢູ່ເຮືອນບາດນີ້ ຫາກຢູ່ເຮືອນຕະຫຼອດລະວະ ຫຼືວ່າໄປຫາ ບາງເທື່ອກໍໄປຫາຫຼິ້ນແບບນີ້ແຫຼະ ຄັນມາຫຼິ້ນນະ ມາຫຼິ້ນຢູ່ເຮືອນນີ້ເນາະ ແມ່ນ ຄັນມາຫຼິ້ນກໍມີແຕ່ໃນນີ້ ຄັນບໍ່ເຫັນຢູ່ຫັ້ນກໍມາຢູ່ນີ້ເນາະ ແມ່ນ ບາງເທື່ອກໍໄປຫາກິນ ໂອເຄ ເອົາ ມື້ໃດບໍ່ມີຂອງກິນກໍພາລູກໄປຫາກິນ ໂດຍ ເອົາ ສູ້ໆ ເປັນກຳລັງໃຈໃຫ້ນ້ອງ ເອົາ ສະບາຍດີນ້ອງ ສະບາຍດີ ຂອບໃຈເດີ ໂດຍ ສູ້ໆ ໄປ ພາລູກເຂົ້າໄປໃນເຮືອນເພິ່ນຊະບາດນີ້ ຊິມາຫຼິ້ນໃນນີ້ວ່າຊັ້ນພີ່ນ້ອງເອີຍເນາະ ຝົນກໍຕົກພີ່ນ້ອງເອີຍເນາະ ຕາມນັ້ນແຫຼະເນາະ.